ສຸກສະບາຍດີເດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ໃນມື້ນີ້ເນາະ ອານ້ອຍກະຊິໄດ້ເດີນທາງ ພາພໍ່ແມ່ພີ່ນ້ອງເດີນທາງໄປຖາມໄຖ່ເຮືອນນາງບຶ້ງເນາະ ແມ່ນາງໝູເນາະ ເພາະວ່າເພິ່ນໄດ້ມາແຕ່ໄຮ່ແລ້ວ. ບາດນີ້ພີ່ນ້ອງໄປຕິດຕາມໄປຖາມຂ່າວເບິ່ງວ່າເພິ່ນໄປຄວັດມັນໄປຮອດໃສແລ້ວເນາະ ໄດ້ຊື້ເຂົ້າກິນບໍ່ພີ່ນ້ອງ ເພາະວ່າໄປຖາມໄຖ່ເບິ່ງ ເປັນຫ່ວງເປັນໃຍເພິ່ນ ເພາະວ່າ FC ກະຝາກຖາມຢູ່ ຢາມຖາມຂ່າວວ່າເພິ່ນເປັນຈັ່ງໃດເນາະ ເຂົ້າຕິດຕາມເປັນຕາຫຼືຕົນ ເພາະວ່າຄອບຄົວເພິ່ນໄດ້ທຸກຍາກພີ່ນ້ອງ. ໄປເຂົ້າພົບເຂົ້າພໍ້ ໄປພົບໄປພໍ້ນຳກັນເດີ. ບາດນີ້ໄປຕິດຕາມນຳກັນເດີ. ຖ້າວ່າມັກຄລິບນີ້ກໍຂໍໃຫ້ກົດໄລກົດແຊໃຫ້ແດ່ເດີ ກົດຕິດຕາມ ເຂົ້າຕິດຕາມ ແລະ ຊັບສະໄຄຣບ໌ໃຫ້ແດ່ເດີພໍ່ແມ່ພີ່ນ້ອງ. ບາດນີ້ໄປພົບໄປພໍ້ພ້ອມໆກັນເດີ ບາດນີ້ ເພື່ອບໍ່ໃຫ້ມີການເສຍເວລາເນາະເດີ. ບາດນີ້ພໍ່ແມ່ພີ່ນ້ອງ ນີ້ເຮືອນເພິ່ນ ນີ້ ໄປເບິ່ງເພິ່ນກະຄືຊິຍັງຢູ່ເຮືອນຢູ່ເນາະ ບາດນີ້ພີ່ນ້ອງ ນີ້. ແດດກະພໍດີສ່ອງດີພີ່ນ້ອງ ພໍດີ ກະບໍ່ຢາກຊັດແຈ້ງປານໃດເນາະ. ຢູ່ບໍ່ ສະບາຍດີ. ນີ້ ມາຮອດເຮືອນຮອດຊານເພິ່ນແລ້ວພີ່ນ້ອງ. ນີ້ ກິນເຂົ້າພໍດີບໍ່? ອ້າວ ໃສ ໂດຍຕິລູກ ໃສນ້ອງໂມ? ໂດຍ ໂມໄປຫຼິ້ນ. ອ້າວ ສະມາວ່າສະ ບໍ່ກິນເຂົ້າຕິ? ບໍ່ກິນເຂົ້າ ໄປຫຼິ້ນເລີຍ. ໂອ້ ເອົາ ສະບາຍດີແດ່ລູກ ສະບາຍດີເພິ່ນແດ່ ສະບາຍດີກ່ອນ ຍົກມືສະບາຍດີ. ໂດຍ ກິນເຂົ້າກັບຫຍັງແລ້ວລູກ? ຈ້ຳປາແດກ. ຫື? ປີ້ງໝູ. ໂອ້ ອີຫຍັງແດ່ ປາແດກແດ່ບໍ່ລູກ? ໂອ້ຍ ໂດຍ ໂດຍ ເອົາ ນັ່ງອັນນີ້ ສະບາຍດີແດ່ລູກ ນ້ອຍໆ ນີ້ ສະບາຍດີດູ ສະບາຍດີ. ໂອ້ຍ ຂ້າຄ່ຳເຂົ້າ ສະບາຍດີ. ສະບາຍດີໄໝ? ອ້າວ ສະບາຍດີ ສະບາຍດີ. ໂດຍ ໂດຍ ແຊບບໍ່? ໂດຍຕິລູກ ບໍ່ໃຫ້ວ່າ ເອີ ລູກ ໂດຍ ກິນແຊບບໍ່? ຈ້ຳປາແດກນຳແຊບບໍ່? ໂດຍ ໂອ້ ໂດຍ ໂອ້ ມ່ວນບໍ່ໄປໄຮ່? ເອົາ ໂດຍ ລຳບາກໃຈຢູ່. ອ້າວ ໃສ່ຖ້ວຍແນວກິນຫັ້ນ. ໂອ້ ອີຫຍັງອັນນີ້? ປາແດກ ປາແດກ. ແຊບບໍ່ລູກ? ໂດຍ ໂດຍ ອ້າວ ສະບາຍດີແດ່ລູກ ສະບາຍດີ. ກິນເຂົ້າລູກ ກິນເຂົ້າ. ນັ່ງງາມໆ ລູກ ນັ່ງງາມໆ. ບໍ່ໃຫ້ບ່າວບອຍກິນເດີ ຢູ່ໃກ້ໆ. ບ່າວບອຍກິນຢູ່ເຮືອນແມ່ໃຫຍ່ໄປ. ໄປເຮືອນແມ່ໃຫຍ່ໄປລູກໄປ ປີ້ງຕັບໝູ. ຢູ່ເຮືອນແມ່ໃຫຍ່ກໍມີ ໜຶ່ງ. ໂດຍ ບ່າວບອຍລາວກິນບໍ່ໄດ້. ໂດຍ ແຊບບໍ່ລູກ ກິນຫັ້ນ? ໂດຍ ບອກດູ ບອກແມ່ດູ ແຊບບໍ່? ໂດຍ ກິນ ກິນລູກ ກິນ. ໄປຢູ່ໄຮ່ເຮັດວຽກດູໆ. ເຮັດວຽກດູ ຊ່ອຍແມ່ເຮັດຫຍັງລູກ? ເຈົ້າເຮັດຫຍັງ? ຫາ? ໄປຊ່ອຍແມ່ຫຍັງ? ຕາກມັນໄວ້ ຂຸດມັນນະ. ຂຸດມັນຍາກບໍ່ລູກ? ໂດຍ ຕິລູກ. ໂດຍ. ໂດຍ ແນມກ້ອງໜ່ອຍຕິລູກ. ເຈົ້າຊື່ຈັ່ງໃດລູກ? ເຈົ້າຊື່ຈັ່ງໃດ? ຊື່ຈັ່ງໃດກໍນະ? ມິກ. ຍໍມືນຳເບິ່ງ ຂ້ານ້ອຍຊື່ມິກ. ເວົ້າເບິ່ງລູກ. ກິນເຂົ້າຄຳໃຫຍ່ໆ ພີ່ນ້ອງ ກິນເຂົ້າຄຳໃຫຍ່ໆ. ໂອ້ ລະພາກັນເຂົ້າມາຫຍັງລະ? ເຂົ້າມາບຸນ ພາລູກ ພາລູກໄປບຸນ. ໂດຍ ບຸນພະເຈົ້າໃຫຍ່ບໍ່ໄກບໍ່ ເຂົ້າມານັ້ນ? ໄກ ເພິ່ນຊິຮອດ. ໂດຍ ແລ້ວເຂົ້າມາເຮັດຫຍັງລະ? ພາກັນເຂົ້າມາເຮັດຫຍັງລະ? ລູກຢາກເຂົ້າ ລູກຢາກໄປບຸນ ລູກຢາກໄປບຸນ. ຂ້ອຍຂີ່ລົດພໍ່ປູ່ມາໄດ໋. ຂີ່ລົດໃຜ? ເຈົ້າຂີ່ລົດໃຜມາ? ພໍ່ປູ່. ລົດພໍ່ປູ່ ລົດຫຍັງ? ລົດໄຖ. ລົດໄຖນາບໍ່ລູກ? ໂດຍ. ໂດຍ ວ່າຊິຕິ ຫຍັບມາດີໆ ຫຍັບມາດີໆ ຫຍັບດີໆ ຕຸ ຫຍັບກິນດີໆ ລູກ ຫຍັບກິນດີໆ ໂດຍ ໂດຍ ໂອ້ ບາດນີ້ຊິອອກໄປໄຮ່ມື້ໃດ? ອອກມື້ນີ້ ເພິ່ນຊິໄປໄຮ່ມື້ນີ້ພີ່ນ້ອງ ແລ້ວກໍເລີຍມາ ເພິ່ນໄດ້ເຂົ້າມາ ແລ້ວກໍເລີຍມາຖ່າຍຕິດຕາມ ເພາະວ່າ FC ເພິ່ນໄດ້ເຂົ້າຄອມເມັນຫຼາຍເນາະ ເຂົ້າເບິ່ງຫຼາຍ ເຂົ້າອັນນີ້ ແລ້ວກໍເລີຍວ່າມາຖ່າຍໃຫ້ພໍ່ແມ່ພີ່ນ້ອງເບິ່ງເນາະ ເຂົ້າມາເບິ່ງມາຊົມມາຖາມໄຖ່ນຳກັນເດີ ບາດນີ້ພີ່ນ້ອງ ວ່າຖາມວ່າແມ່ ອັນນີ້ຫັ້ນແມ່ເພິ່ນນີ້ນາງບຶງ ແລ້ວພໍ່ໄປໃສ ພໍ່ບໍ່ຢູ່ ສະບາຍດີ. ໂດຍ ໂດຍ ຂວດມັນຫັ້ນເປັນຈັ່ງໃດ ຊິໄດ້ປະມານເທົ່າໃດລະ? ຂວດມັນປະມານ ຍັງເຫຼືອອີກປະມານລ້ານ 2 ລ້ານ. ໂອ້ ແຕ່ໄດ້ມາແລ້ວຫັ້ນຫຼາຍປານໃດ? ໄດ້ມາແລ້ວຫັ້ນ 3 ລ້ານ. ໂດຍ ເພິ່ນກໍໄດ້ສ່ຳນັ້ນແຫຼະ ພີ່ນ້ອງເອີຍ ມາບຸນພະບາດເບິດແລ້ວ. ໂດຍ ລູກ ພີ່ນ້ອງບໍ່ມາກໍບໍ່ໄດ້ ລູກຍົວຍົວໄຫ້ສະໜັ່ນຢາກມາພີ່ນ້ອງ ແລ້ວກໍເລີຍເຫຼືອຕົນລູກ ແລ້ວກໍພາລູກມາ ພີ່ນ້ອງເອີຍ ຈັກຊິເຮັດແນວໃດ ໃຈບໍ່ຂາດນຳລູກເນາະ ແຕ່ວ່າສອງຄົນນີ້ ອ້າວ ນາງໂມ ແນມກ້ອງມາດູ ສອງຄົນນີ້ສະບາຍດີ ເພິ່ນເອົາຍໍມືໃສ່ເບິ່ງ ເພິ່ນໄດ້ເຂົ້າໂຮງຮຽນຢູ່ນຳແມ່ໃຫຍ່ເນາະ ສອງຄົນນີ້ ໂດຍ ໂດຍ ຜູ້ໃຫຍ່ນີ້ເພິ່ນໄປຫ້າຄົນ ພີ່ນ້ອງຫ້າຄົນ ຜູ້ໃຫຍ່ຫັ້ນເພິ່ນໄປບຸນ ແລ້ວກໍນອນຢູ່ບ້ານແມ່ຍ່າເນາະ ຜູ້ໃຫຍ່ແດ່ ເຖົ້າປີໃໝ່ເນາະ ເຖົ້າປີໃໝ່ ແລ້ວກໍເອົາແນະນຳຕົວເບິ່ງ ເອຫຼ້າຊື່ຫຍັງລູກ? ຊື່ໂມເອີຍ ຊື່ໂມ ໂດຍ ອັນນີ້ຊື່ຫຍັງລູກ? ປິ່ນໜ້າມາ ຍໍມືເບິ່ງ ຍໍມືເບິ່ງ ສະບາຍດີ ໂດຍ ຊື່ຫຍັງ? ເຈົ້າຊື່ຈັ່ງໃດລູກ? ແມັກ ເຂົ້າໂຮງຮຽນ ປໍໃດລູກ? ປໍ 1 ປໍ 1 ອັນນີ້ນາງໂມລືມຖາມວ່າປໍໃດລູກ? ປໍ 3 ປໍ 3 ແລ້ວບໍ່ລູກ? ຮຽນເກັ່ງຢູ່ບໍ່? ບໍ່ເກັ່ງ. ເອົາ ຊື່ຈັ່ງໃດຫັ້ນ? ເອົາ ຍໍມືໃສ່ລູກ. ຊື່ຈັ່ງໃດເຈົ້າ? ຊື່ເມກ ຊື່ເມກ. ໂອ້ ເຈົ້າໄປເຮັດວຽກຊ່ອຍແມ່ໄດ້ວຽກຢູ່ບໍ່ລູກ? ໄດ້. ເຈົ້າເຮັດຫຍັງ? ຂຸດມັນນະ. ເຈົ້າຂຸດເກັ່ງຢູ່ບໍ່? ໄດ້ມື້ເທົ່າໃດລູກ? ໄດ້ມື້ເທົ່າໃດ? ຮະ? 2-5 ລ້ານ. 2-5 ລ້ານ. ຂຶ້ນມາເທິງກ່ອນ ຂຶ້ນມາເທິງກ່ອນ ຂຶ້ນມາເທິງກ່ອນ. ໂອ້ ໄດ້ອັນ ຍັງ ຊິຍັງເຫຼືອປະມານຈັກລ້ານ ບາດນີ້ໄດ້ເງິນເປັນເງິນຫັ້ນ? ອັນນີ້ເປັນເງິນ ຍັງເຫຼືອຊິປະມານຢູ່ 3 ລ້ານປາຍ. ໂອ້ 3 ລ້ານປາຍ ກະຊິໄດ້ເຂົ້າຈັກສອບລູກບາດນີ້? ເຂົ້າປະມານ ຊິໄດ້ຢູ່ບໍ່ເຂົ້າໃຫ້ລູກກິນ? ຊິໄດ້ຢູ່ປະມານສອງສອບນີ້ແຫຼະ. ສອງສອບ ເຈົ້າກະຊິກິນໄປຮອດໃສ? ສອບລະ 500,000 ພີ່ນ້ອງ ຊິໄດ້ຢູ່ປະມານສອງສອບ ສອບລະ 500,000 ແລ້ວສອບໜຶ່ງຊິກິນໄດ້ບໍ່ອາທິດໜຶ່ງ? ເພາະວ່າມັນຫຼາຍຄົນ ປະມານນັ້ນແຫຼະ. ເຈັບປາກພີ່ນ້ອງ. ອັນນີ້ເພິ່ນກະບໍ່ສະບາຍພີ່ນ້ອງ ເປັນຫຍັງຕາຕູບຕາປວມ ຕາບວມ? ເຈັບຫົວ ແລ້ວກະຕາບວມ. ປວດຫົວພີ່ນ້ອງ ເຈັບຫົວບໍ່ເຊົາ 3-4 ມື້ ກິນແຕ່ຢາ ກິນຕັ້ງແຕ່ຢາພີ່ນ້ອງ ເຫັນບໍ່ ໜ້າໄຂ່ໜ້ານົມຢູ່ນີ້ຫັ້ນ ບໍ່ຮູ້ວ່າພະຍາດອີຫຍັງ ເຈັບຫົວ ກະເປັນແນວນີ້ຫັ້ນ ຈັກຊິເປັນຈັ່ງໃດ ກະຈັກຊິຢູ່ນຳລູກໄປຮອດໃສ ເພາະວ່າໂລກເຈັບຫົວພີ່ນ້ອງ ມີຢຸກມີຢາກິນແບບໃດ ບອກຄອມເມັນແດ່ເດີພີ່ນ້ອງເອີຍ ເພາະວ່າເພິ່ນເຈັບຫົວບໍ່ເຊົາເນາະພີ່ນ້ອງ ຊິໄປປິ່ນໄປປົວຢູ່ໂຮງໝໍໃຫຍ່ກະບໍ່ມີເງິນມີຄຳພີ່ນ້ອງ ສອງມື້ ສາມມື້ ດີ ແລ້ວກະຂຶ້ນອີກ ຂຶ້ນໄຂ້ ອັນນີ້ຍັງບໍ່ທັນໄດ້ໄຂ້ຄັກພີ່ນ້ອງ ຜູ້ເທື່ອແຮ່ງໄຂ້ກວ່າເກົ່າ ເທິງໄຂ້ເທິງແດງ ໜ້າຫັ້ນໄຂ້ຄຶ້ມຂຶ້ນ ແລ້ວກະປວດ ເພິ່ນເປັນປວດນຳພີ່ນ້ອງ. ແມ່ໄດ້ນີ້ນີ້ມານີ້ ບາດນີ້ໄປໄຮ່ຫັ້ນໄກປະມານຈັກຫຼັກ? ໄກຈັກຫຼັກ ທາງກະຍາກ ເພື່ອຊິຮອດໄຮ່ພີ່ນ້ອງເອີຍ ທາງຍາກ. ໂອ້ ພາລູກເມືອເພື່ອຊິຮອດ ມາຫາລູກ ຄິດຮອດລູກ ພາລູກໄປທ່ຽວບຸນ ແລ້ວກະຊິເມືອໄຮ່ອີກ ພີ່ນ້ອງ ຄິດຮອດລູກ ເພາະວ່າລູກກະຍັງນ້ອຍ ເຂົ້າໂຮງຮຽນພີ່ນ້ອງເອີຍ ແລ້ວກະມາ ໄປກະອີ່ຕົນໝູ່ໄປຄຶບໆ ໂດຍ ດັນມາ ໄປໄກກະມາພີ່ນ້ອງ ເພາະວ່າລົດ ຊິກັບເມືອໄຮ່ອີກ ລົດ ມາເຮັດມັນແລ້ວ ລົດກະບໍ່ມີ ແລ້ວເຈົ້າໄດ້ມາຈັ່ງໃດ? ລົດບໍ່ມີ ເອົາລົດ ພໍ່ປູ່ມາ ຢືມເພິ່ນມາ ຢືມລົດພໍ່ປູ່ມາ ຢືມລົດໄຖມາ ພີ່ນ້ອງ. ລົດແຕັກໆ ລົດໄຖນາ ລົດໄຖນາ ຢືມລົດພໍ່ປູ່ມາ. ໂດຍ ກິນເຂົ້າປວດຫົວແນ່ ກິນເຂົ້າກະແຊບຢູ່ບໍ່? ກິນເຂົ້າແຊບຢູ່ ແຕ່ວ່າກິນໄປກໍຢູ່ຊື່ ບໍ່ມີ ແລ້ວອອກໄປໄຮ່ໄດ້ກິນອີ່ຫຍັງແຫຼະ ໄດ້ກິນນ້ຳຢູ່ໃສແຫຼະ ໄປໄຮ່ພູ ເພາະວ່າພູແຖບນັ້ນມັນອຶດນ້ຳອຶດໃນ. ກິນນ້ຳຕີນພູນະ. ກິນນ້ຳຕີນພູ. ນ້ຳຄຳບໍ? ໂດຍ ນ້ຳຄຳເຫຼືອງ ໆ ໄປແບກເອົາຢູ່ຕີນພູກິນ. ໂດຍ ເພາະວ່າລົດແກ່ກໍບໍ່ມີ ໄດ້ແບກໄດ້ຫາບເອົາແຫຼະເນາະ. ໂດຍ. ເອີ ແຊບບໍ່ອີ່ຫຼ້າ ກິນເຂົ້າແຊບບໍ່ລູກ? ຈ້ຳເບິ່ງ ຈ້ຳປາແດກໃຫ້ເພິ່ນເບິ່ງເບິ່ງ ຈ້ຳປາແດກໃຫ້ເພິ່ນເບິ່ງເບິ່ງລູກ. ນີ້ປາແດກພີ່ນ້ອງເອີຍ ເພິ່ນຈ້ຳເອົາ. ຈ້ຳ ຈ້ຳ ຈ້ຳໃຫ້ນ້ອງເບິ່ງ ຈ້ຳໃຫ້ເພິ່ນເບິ່ງເບິ່ງລູກ. ຈ້ຳກິນ ປາແດກ ຈ້ຳຄຳໃຫຍ່ໆເບິ່ງ ຄຳໃຫຍ່ ຈ້ຳຄຳໃຫຍ່ໆເບິ່ງ ຈ້ຳຄຳໃຫຍ່ໆເບິ່ງ. ຈ້ຳກິນໄດ້ບໍ່? ສະແດງວ່າມື້ນີ້ໄດ້ອອກໄປແມ່ນບໍ່? ໄດ້ມານອນຄືນໜຶ່ງ ພີ່ນ້ອງເອີຍ. ນອນນຳລູກຄືນໜຶ່ງ ກໍຊິປະລູກໄວ້ນຳແມ່ໃຫຍ່ ກໍຊິກັບໄປໄຮ່. ໂດຍ ເພາະວ່າເອົາໄປບໍ່ໄດ້ ພີ່ນ້ອງໄດ້ເຂົ້າໂຮງຮຽນ. ໂດຍ ເພິ່ນປະກາດໃຫ້ເດັກນ້ອຍສັກຢາແຫຼະ ຄົບແລ້ວບໍ່ ຫຼືຈັ່ງໃດນີ້? ຄົບແລ້ວ. ຄົບແລ້ວບໍ່? ໂດຍ. ຫຼືວ່າບໍ່ທັນໄດ້ຄົບແລ້ວບໍ່ໃຫ້ອອກ ເພາະວ່າເດັດຂາດຕ້ອງໃຫ້ໄດ້ໄປສັກຢາກ່ອນ ເປັນຫ່ວງເດັກນ້ອຍນີ້. ຕ້ອງໃຫ້ໄດ້ສັກຢາ. ບາດນີ້ຕອນນີ້ຫັ້ນມີເຂົ້າກິນຫຼາຍປານໃດລະຕອນນີ້? ສອບໜຶ່ງຢູ່ໄຮ່. ເຂົ້າສອບໜຶ່ງ. ໂດຍ. ປະໄວ້ໄຮ່ລະ. ໂດຍ. ຄົນບໍ່ເອົາໄປບໍ່ ແລ້ວປະຝາກນຳໃຜ? ຝາກນຳແມ່ໃຫຍ່. ຝາກນຳແມ່ໃຫຍ່. ໂດຍ ບາດນີ້ຂວັດແລ້ວກະຊິໄດ້ປູກຢູ່ບໍ່ລະ ກາວ່າ? ຂວັດແລ້ວກະປູກເລີຍ. ໂດຍ ຝົນບໍ່ຕົກຊິປູກໄດ້ບໍ່? ປູກເລີຍ ບໍ່ຕາຍ. ບໍ່ຕາຍ. ໂດຍ. ວ່າ ເພາະວ່າມັນກະບໍ່ມັກນ້ຳປານໃດເນາະ. ເຫັນເຂົາຈະປູກບໍ່ຕາຍ. ນັ່ງ ນັ່ງງາມໆ ນັ່ງງາມໆ. ເປັນຫຍັງ? ເປີດໄດ້. ເປີດໄດ້ອີ່ຫຍັງ? ເຈົ້າໄປໄຮ່ ເຈົ້າບໍ່ຂຶ້ນຮອດອ້າຍບໍ່? ຂຶ້ນຮອດເອື້ອຍບໍ່? ໂດຍ. ຂຶ້ນຮອດຢູ່ບໍ່? ໂດຍ ຊິຂຶ້ນຮອດ. ໂອ້ ເຈົ້າເຮັດວຽກຊ່ອຍແມ່ເດີ ຫິ້ວມັນເດີ ຂວັດມັນເດີ ຍິນບໍ່ລະ? ໂດຍ. ໂດຍ ຫັ້ນແຫຼະ ໂດຍ ໂດຍ. ຂີ່ລົດຫຍັງອອກບາດນີ້? ຂີ່ລົດໄຖ. ຂີ່ລົດໄຖອອກ. ໂດຍ ແນມເບິ່ງໜ້າກ້ອງນີ້. ຂີ່ລົດໄຖອອກບໍ່? ໂດຍ. ໂດຍ. ໄກຢູ່ບໍ່? ໄກ. ໂອ້ ໄປຢູ່ບ້ານໃດ? ອັນນັ້ນໄຮ່ຫັ້ນຢູ່ບ້ານໃດ? ຢູ່ຕິດບ້ານໃດລູກ? ຢູ່ແຖວພູ. ພູບ້ານຫຍັງ? ພູບ້ານໂນນສີ. ພູ ບໍ່ແມ່ນພູບ້ານດ່ານບໍ່ລູກ? ດົງຕະລຸງ ສ້າງຕະລຸງບໍ່? ເອີ. ໂດຍ ບອກກີ່ຄັ້ງກີ່ຫົນແລ້ວ ໂດຍລູກ ໂດຍ. ເອົາ ອີ່ຫຼ້າຍັງບໍ່ທັນອີ່ມຢູ່. ເບິ່ງກິນເຂົ້າພີ່ນ້ອງເອີຍ ບວຍ ບວຍ ຄຳບັກໃຫຍ່ພີ່ນ້ອງ. ເອົາຈ້ຳໃຫ້ເພິ່ນເບິ່ງດູລູກ ຈ້ຳເພິ່ນເບິ່ງດູ ຈ້ຳປາແດກໃຫ້ເພິ່ນເບິ່ງເບິ່ງລູກ ຈ້ຳປາແດກເພິ່ນເບິ່ງເບິ່ງ. ໂອ້ຍ ປາແດກກະໂຕເປັນຕາແຊບກະເດາະ. ຈ້ຳລູກ ຈ້ຳປາແດກເພິ່ນເບິ່ງເບິ່ງ. ອາຫານຫຼັກ. ເອີ ອາຫານຫຼັກຄືປາແດກແຫຼະ. ໄປຢູ່ໄຮ່ຫາຫຍັງລະກິນ ມີຫຍັງລະກິນ? ບໍ່ມີພີ່ນ້ອງ ຂອງກິນອຶດ ໃສ່ກັບພໍໄດ້ກິນໜູ. ພໍໄດ້ກິນແຕ່ໜູ. ໂດຍ. ໂອ້ ມີຜັກມີຫຍ້າປູກຢູ່ບໍ່ລະ? ມີຜັກບົ້ງ. ມີຜັກບົ້ງ ຜັກບົ້ງມີເກີດຫຼາຍແລ້ວຂອງຂ້ອຍ. ເກີດຫຼາຍແລ້ວ ບໍ່ໄດ້ປູກໝາກພິກບໍ່? ປູກໝາກພິກ ປູກເຊະໆ. ໂອ້ ປູກກິນເນາະ ໝາກພິກກໍພໍໄດ້ກິນ ພໍບໍ່ໄດ້ຊື້. ບາດນີ້ເຂົ້າມາຊື້ພິກຊື້ເກືອຢູ່ໃສ? ຢູ່ບ້ານຫຍັງລະ? ຢູ່ບ້ານດົງຕະລຸງພີ່ນ້ອງ. ດົງຕະລຸງ. ບາດນີ້ຄວາມໄກຈັ່ງໃດລະ ມາຈັ່ງໃດລະ ລົດກໍບໍ່ມີ. ຢືມລົດເພິ່ນມາ ບາງທີກໍຝາກເພິ່ນ ບາງທີກໍລົດກັບເຂົ້າ ເພິ່ນເອົາເຂົ້າໄປສົ່ງ. ໂດຍ ກໍຍັງດີ ເພິ່ນເຂົ້າມາສັ່ງເພິ່ນ. ກໍຍັງດີ ມີລົດກັບເຂົ້າອອກເນາະພີ່ນ້ອງ. ອ້າວ ບາດນີ້ກະເຂົ້າຖາມໄຖ່ເພິ່ນແລ້ວເນາະ ກະຂໍຂອບມົກຂອບໃຈເພິ່ນຫຼາຍໆ ທີ່ວ່າເພິ່ນເຂົ້າຄອມເມັນເຂົ້າອັນນີ້ເນາະ ໃຫ້ກຳລັງໃຈເພິ່ນທີ່ວ່າທຸກຍາກພີ່ນ້ອງ. ໂດຍ ອ້າວ ຂໍຂອບມົກຂອບໃຈເພິ່ນຫຼາຍໆ ຂໍເພິ່ນລ່ຳເພິ່ນລວຍ. ເດີ ພີ່ນ້ອງ ຂໍໃຫ້ລ່ຳໃຫ້ລວຍ ຂໍໃຫ້ຢູ່ດີມີແຮງເດີພີ່ນ້ອງເອີຍ. ໂດຍ ໂດຍ ທີ່ວ່າເປັນຫ່ວງເປັນໃຍ ຢ້ຽມຢາມຖາມຂ່າວ. ໂດຍ. ໂດຍ ໂດຍ. ອ້າວ ຕໍ່ໄປນີ້ກໍຂໍສະບາຍດີເນາະພີ່ນ້ອງ ພ້ອມດ້ວຍ FC ແລະ ໝູ່ເພື່ອນທັງຫຼາຍເນາະ ກະຂໍຂອບອົກຂອບໃຈຫຼາຍໆເດີ ທີ່ວ່າເຂົ້າຢ້ຽມຢາມຖາມຂ່າວ ເຂົ້າຕິດຕາມຄລິບຂອງອານ້ອຍມາຕະຫຼອດເນາະ ກະຊິບໍ່ມີຫຍັງຫຼາຍເນາະ ກະຊິໄດ້ເຖິງເວລາສ່ຳນີ້ເນາະພີ່ນ້ອງ ກະຊິໄດ້ຈົບຄລິບສ່ຳນີ້ພີ່ນ້ອງ ໄປບາດນີ້ ກະໄດ້ຈົບພຽງສ່ຳນີ້ພີ່ນ້ອງ ກະຊິຂໍຂອບໃຈເນາະ ທີ່ວ່າເຂົ້າກົດໄລກົດ